ຄະນະສົງອົງການພຸດທະສາສະໜາສຳພັນລາວແຂວງ ເມືອງສາລະວັນ ແລະ ບັນດາເມືອງຕ່າງໆ ໄດ້ເຂົ້າຮ່ວມງານຊາປະນະກິດສົບຂອງພະອາຈານ ປູ່ທອງສາ ຄຳກອນ ອະດີດເຈົ້າອະທິການວັດໂພໄຊນັນທະລາດ ຄຸ້ມເກາະລາດ ບ້ານທ່າເມືອງເຊ ເມືອງ ແລະ ແຂວງສາລະວັນ ພ້ອມທັງມອບວັດຖຸປັດໄຈຈຳນວນໜຶ່ງ, ເຊິ່ງນຳໂດຍພະອາຈານແກ້ວມະນີ ສຸວິໄລຄຳ ຄະນະປະຈຳ ອພສ ແຂວງ, ປະທານອົງການພຸດທະສາສະໜາສຳພັນລາວ ເມືອງສາລະວັນ ພ້ອມດ້ວຍພະສົງສາມະເນນເຂົ້າຮ່ວມ, ມີທ່ານ ບຸນລ້ວນ ວົງສັກດາ ປະທານແນວລາວສ້າງຊາດເມືອງສາລະວັນ, ມີການນຳຂອງແຂວງ, ອະດີດການນຳຂອງແຂວງ, ການນຳຂອງເມືອງ, ຍາດຕິພີ່ນ້ອງ ຕະຫຼອດຮອດມວນຊົນ ອອກຕົນຍາດໂຍມເຂົ້າຮ່ວມໄວ້ອາໄລເຖິງດວງວິນຍານ ຕໍ່ການຈາກໄປຄັ້ງສຸດທ້າຍຂອງພະອາຈານ ປູ່ທອງສາ ຄຳກອນ ທີ່ເພິ່ນໄດ້ລະສັງຂານມໍລະນະພາບຈາກລູກຫຼານໄປ, ເຊິ່ງເປັນການສູນເສຍບຸກຄະລາກອນພະສົງອີກອົງໜຶ່ງທີ່ສຳຄັນ. ພະອາຈານ ປູ່ທອງສາ ຄຳກອນ ເກີດເມື່ອວັນທີ 10 ກໍລະກົດ ປີ 1939 ເກີດທີ່ບ້ານເກາະລາດ ຕາແສງກະຊາ ເມືອງ ແລະ ແຂວງສາລະວັນ, ລວມອາຍຸຂອງເພິ່ນໄດ້ 86 ປີ. ໃນໄລຍະໄວເດັກ ເພິ່ນໄດ້ຮ່ຳຮຽນໜັງສື, ພໍມາຮອດອາຍຸ 16 ປີ ເພິ່ນກໍໄດ້ເຂົ້າບວດ ແລະ ໄດ້ສຶກສາຮ່ຳຮຽນພະສູດ, ພະທຳ, ພະວິໄນ ແລະ ໄດ້ຮຽນສູດ, ຮຽນເທດອັກສອນທຳ, ໜັງສືຜູກໃບລານ. ມາຮອດອາຍຸ 30 ປີ ເພິ່ນກໍໄດ້ລາສິກຂາອອກສູ່ໂລກພາຍນອກ ແລະ ໄດ້ສ້າງຄອບຄົວກັບນາງໜູ ເຊິ່ງມີລູກຮ່ວມກັນ 12 ຄົນ. ພໍຮອດອາຍຸ 71 ປີ ເພິ່ນກໍໄດ້ເຖົ້າແກ່ຊະລາ ແລະ ສຸຂະພາບຂອງເພິ່ນກໍໄດ້ເລີ່ມອ່ອນເພຍລົງ. ເພິ່ນກໍໄດ້ຕັດສິນໃຈຄອບລູກຄອບເມຍເຂົ້າບວດ ເຊິ່ງເປັນຄັ້ງທີສອງ ເພື່ອຫາຍຈາກພະຍາດໂລຄາ. ພາຍຫຼັງບວດມາເປັນເວລາ 3 ເດືອນກວ່າ ກໍໄດ້ຮັບການແຕ່ງຕັ້ງຈາກອົງການພຸດທະສາສະໜາສຳພັນລາວເມືອງ ໃຫ້ເປັນເຈົ້າອະທິການວັດໂພໄຊນັນທະລາດ ຄຸ້ມເກາະລາດ ແລະ ໄດ້ນຳພາອອກຕົນຍາດໂຍມສ້າງສາພັດທະນາວັດວາອາຮາມ ແລະ ກໍໄດ້ມີຜົນສຳເລັດເປັນກ້າວໆ. ມາຮອດປີ 2025 ນີ້ ສຸຂະພາບຮ່າງກາຍຂອງເພິ່ນກໍໄດ້ເລີ່ມອ່ອນເພຍລົງຢ່າງໜັກ, ສາມມື້ດີສີ່ມື້ໄຂ້ ແລະ ເພິ່ນກໍໄດ້ລະສັງຂານມໍລະນະພາບ ໃນເວລາ 20 ໂມງຂອງວັນທີ 13 ສິງຫາ 2025 ທີ່ໂຮງໝໍແຂວງສາລະວັນ, ເຊິ່ງສົບຂອງເພິ່ນໄດ້ບຳເພັນກຸສົນໄວ້ທີ່ວັດໂພໄຊນັນທະລາດ ຄຸ້ມເກາະລາດ, ພ້ອມທັງໄດ້ມີການຄົບງັນເປັນເວລາ 1 ເດືອນເຕັມ, ຈຶ່ງໄດ້ມີພິທີງານຊາປະນະກິດສົບຂອງເພິ່ນ. ພະອາຈານ ສຸລິຍາ ທຽມສະຫວັນ ປະທານອົງການພຸດທະສາສະໜາສຳພັນລາວ ເຂດ 4 ຕາງໜ້າໃຫ້ອົງການພຸດທະສາສະໜາສຳພັນລາວ ເມືອງສາລະວັນ ກໍໄດ້ກ່າວສະແດງຄວາມຂອບໃຈມາຍັງພະອາຈານທຸກອົງ ແລະ ອອກຕົນຍາດໂຍມທີ່ໄດ້ມາຮ່ວມໃນງານດັ່ງກ່າວນີ້. ຂອບອົກຂອບໃຈມາຍັງພໍ່ແມ່ຄູບາອາຈານ, ປະທານ ອພສ ເມືອງ ພ້ອມດ້ວຍພະອາຈານຄະນະປະຈຳ ອພສ ເມືອງ ແລະ ພະອາຈານກຳມະການ ອພສ ເມືອງ ພ້ອມທັງພະອາຈານເຈົ້າອະທິການວັດທຸກໆວັດ ຕະຫຼອດເຖິງຍາດໂຍມທຸກໆພາກສ່ວນທີ່ໄດ້ໃຫ້ການອຸປະຖຳຄ້ຳຊູ ແລະ ຮ່ວມອະນຸໂມທະນາກິດທານໃນງານສົບຂອງພະອາຈານ ປູ່ທອງສາ ຄຳກອນ. ຂໍຂອບອົກຂອບໃຈ, ຂອບບຸນຂອບຄຸນ, ຂໍໃຫ້ທ່ານທັງຫຼາຍຈົ່ງມີແຕ່ຄວາມສຸກຄວາມຈະເລີນ, ສຸກກາຍສະບາຍໃຈ, ໄປບໍ່ຄາມາບໍ່ຂ້ອງ, ການກຸງຮຸ່ງເຮືອງທຸກທ່ານທຸກຄົນເທີ້ນ. ຂໍສະແດງຄວາມຂອບອົກຂອບໃຈນຳອົງການຈັດຕັ້ງຂັ້ນແຂວງ, ຂັ້ນເມືອງ ແລະ ທັງພຸດທະສາສະໜາທີ່ໄດ້ມາແບ່ງເບົາຄວາມທຸກໂສກ ແລະ ກະຮ່ວມພິທີຊາປະນະກິດສົບໃນມື້ນີ້. ພວກຂ້າພະເຈົ້າບໍ່ມີຫຍັງ, ມີແຕ່ຂໍອວຍໄຊໃຫ້ພອນບັນດາທ່ານແຂກພາຍໃນບ້ານ ຫຼື ບ້ານທີ່ມາແບ່ງເບົາຄວາມທຸກໂສກນຳຄອບຄົວຂອງພວກຂ້າພະເຈົ້າ ໃຫ້ມີສຸຂະພາບເຂັ້ມແຂງ ແລະ ປາສະຈາກໂລກໄພໄຂ້ເຈັບ ແລະ ປາດຖະໜາສິ່ງໃດຂໍໃຫ້ໄດ້ສົມມັກສົມປາດຖະໜາ. ຂໍຂອບໃຈ. ງານຊາປະນະກິດສົບຂອງພະອາຈານ ປູ່ທອງສາ ຄຳກອນ ແມ່ນໄດ້ຈັດຂຶ້ນໃນອາທິດຜ່ານມານີ້ ທີ່ວັດໂພໄຊນັນທະລາດ ຄຸ້ມເກາະລາດ ບ້ານທ່າເມືອງເຊ ເມືອງ ແລະ ແຂວງສາລະວັນ. ຕອນເຊົ້າໄດ້ມີການຫ້າງຫາກະກຽມເຄື່ອງຂອງຕ່າງໆ. ຕອນບ່າຍໄດ້ມີພິທີບວດຈົວເປັນຄູບາຈຳນວນສອງອົງ, ບວດຈົວ, ບວດແມ່ຂາວ ແລະ ພໍ່ຊີ. ເວລາ 15 ໂມງ ໄດ້ເຄື່ອນສົບຂອງພະອາຈານ ປູ່ທອງສາ ຄຳກອນ ມາສູ່ຫໍພະເມມ, ອ່ານປະຫວັດຫຍໍ້. ຈາກນັ້ນກໍໄດ້ທຳພິທີທາງສາສະໜາ, ວາງເພີງເຢັນ ແລະ ມາໃນຄ່ຳຄືນຂອງວັນດຽວກັນ ກໍໄດ້ມີພິທີວາງເພີງຮ້ອນ ໂດຍມີພະສົງສາມະເນນ ແລະ ອອກຕົນຍາດໂຍມທັງໃກ້ ແລະ ໄກເຂົ້າຮ່ວມຢ່າງຫຼວງຫຼາຍ.